ອັບເດດອາການທຸກຄົນ, ນີ້ຫຼັງຈາກທີ່ເກດເຂົ້າຫ້ອງຜ່າຕັດຜ່ານມາໄດ້ສອງຄືນເນາະ, ຕອນນີ້ອາການຂອງເກດກໍເລີ່ມດີຂຶ້ນແລ້ວເດີ້. ຕອນນີ້ເກດກໍໄດ້ຍ່າງລົງມາຫຼິ້ນຢູ່ທີ່ຊັ້ນລຸ່ມເນາະ, ເພາະວ່າຢູ່ແຕ່ໃນຫ້ອງຫຼາຍກໍເປັນຕາໜ້າເບື່ອນີ້. ສ່ວນຜູ້ນີ້ຈະເປັນອ້າຍຂອງເກດເອງເດີ້ເນາະ, ເພິ່ນຊື່ເຊົາ, ເພິ່ນມາຮຽນກົດໝາຍຢູ່ທີ່ແຂວງວຽງຈັນ. ອ້າຍຜູ້ນີ້ເພິ່ນກໍໄດ້ມາເບິ່ງຕັ້ງແຕ່ມື້ທີ່ເກດມາຜ່າຕັດຈົນຮອດມື້ນີ້ເນາະ, ກໍໄດ້ທ່ຽວເອົາຂອງຢູ່ຂອງກິນມາໃຫ້ ແລ້ວກໍມາໃຫ້ກຳລັງໃຈ ມາຫຼິ້ນນຳຕະຫຼອດ. ເພິ່ນວ່າຢ້ານນ້ອງຊາຍເຫງົາຫັ້ນນາ. ນີ້ຕອນນີ້ສອງອ້າຍນ້ອງພວກຂ້ອຍກໍນັ່ງກິນໄປລົມໄປເນາະທຸກຄົນເນາະ, ກໍຄືເປັນເບື່ອໆເຫງົາໆເຊັງໆຫັ້ນແຫຼະ. ກໍບໍ່ມີໃຜດອກທຸກຄົນເນາະທີ່ຢາກມາໂຮງໝໍ ຖ້າວ່າບໍ່ຈຳເປັນແທ້ໆເນາະ. ໃນເມື່ອເລື່ອງມັນເກີດຂຶ້ນແລ້ວ ກໍຕ້ອງທຳໃຈຍອມຮັບມັນເນາະທຸກຄົນ. ນີ້ເຮົາກໍຕ້ອງຜ່ານພົ້ນມັນໄປນຳກັນທຸກຄົນ. ແຕ່ສິ່ງທີ່ສຳຄັນທີ່ສຸດກໍຄືກຳລັງໃຈຈາກຄົນອ້ອມຂ້າງເນາະທຸກຄົນເນາະ, ບໍ່ວ່າຈະເປັນພີ່ນ້ອງ ຫຼື ໝູ່ຄູ່ ເຮົາຕ້ອງໃຫ້ກຳລັງໃຈກັນເນາະທຸກຄົນເນາະ. ໃນເມື່ອເລື່ອງມັນເກີດຂຶ້ນແລ້ວ ເອົາຫຍັງຄືນບໍ່ໄດ້ເນາະ, ເຮົາກໍບໍ່ຄວນຈະຊ້ຳເຕີມກັນ. ນີ້ທຸກຄົນ, ຫຼັງຈາກທີ່ເກດກັບອ້າຍໄດ້ນັ່ງກິນ ແລ້ວກໍລົມກັນໄດ້ບຶດໜຶ່ງເນາະ, ເກດກໍໄດ້ຂຶ້ນກັບມາພັກຜ່ອນເນາະ. ຈັ່ງໃດເກດກໍຂອບໃຈທຸກຄົນເດີ້ເນາະ ທີ່ມາຢ້ຽມຢາມເກດຮອດໂຮງໝໍ ແລ້ວກໍໝູ່ຄູ່ພີ່ນ້ອງຢູ່ບ້ານທີ່ໂທທີ່ແຊັດມາຖາມເກດເນາະ. ເປັນຈັ່ງໃດເກດຈະອັບເດດໃຫ້ຟັງອີກເດີ້.